ຊັ້ນທຳອິດພີ່ນ້ອງ ສຳລັບມື້ນີ້ນະ ເດ້ ສີດຢາງໄປແບບນີ້ເລີຍ. ຫີນກ້ອນໃຫຍ່ເດ້ບາດນີ້ ຊັ້ນທຳອິດນີ້ນະ. ນີ້ ໄປແບບນິ້ມນວນເລີຍ ທີມງານແໜ້ນໜາ ອ້າຍນ້ອງຄືເກົ່າຄືເດີມ. ດຽວເຮົາມາຕິດຕາມຄວາມຄືບໜ້າຂອງເສັ້ນທາງບ້ານນາຄູນອີກທີໜຶ່ງກ່ອນພີ່ນ້ອງ. ຈຸດສາມແຍກນີ້ ຕໍ່ຈາກມື້ນັ້ນພີ່ນ້ອງ ຕໍ່ຈາກຄລິບກ່ອນພຸ້ນແຫຼະ ຊຸດກ່ອນຫັ້ນເພິ່ນກຳລັງລາດຢາງມາ ແຕ່ວ່າຫາກບໍ່ທັນໄດ້ຮອດໝູ່ບ້ານຫັ້ນນະ ມາໄດ້ເຄິ່ງໜຶ່ງ. ດຽວມື້ນີ້ເຮົາມາຕິດຕາມ ແລະ ອັບເດດກັນຕໍ່ຈາກຈຸດນີ້ ສຸດໝູ່ບ້ານນີ້ແຫຼະ. ໂອ້ ສັງເກດເຫັນເພິ່ນສີດຢາງກັນຊຶມພີ່ນ້ອງ. ສີດຢາງກັນຊຶມມາເສັດແລ້ວ ສະແດງວ່າມື້ນີ້ເພິ່ນຕ້ອງມີແຜນເທ ລາດຢາງຊັ້ນທຳອິດເນາະ ຊັ້ນທີໜຶ່ງ. ເຂດບ້ານນາຄູນໃຕ້ພີ່ນ້ອງ ສຳລັບຈຸດນີ້ ສັງເກດເຫັນເພິ່ນຈະເທຢາງກັນຊຶມມາ. ຕິດຕາມ ແລະ ອັບເດດກັນຕໍ່ຄວາມຄືບໜ້າຂອງເພິ່ນພີ່ນ້ອງ. ດຽວເຮົາເບິ່ງວ່າມື້ນີ້ເພິ່ນຈະເທຊັ້ນທຳອິດນີ້ ຈຸດນີ້ນີ້ເລີຍບໍ່ ສຳລັບມື້ນີ້ເນາະ. ແຕ່ວ່າທີ່ເຮົາສັງເກດເຫັນຄື ຈຸດນີ້ເພິ່ນສີດຢາງກັນຊຶມໄປເປັນທີ່ຮຽບຮ້ອຍແລ້ວເນາະ ສອງເລນເລີຍ ສອງຟາກຂ້າງເລີຍ ສຳລັບຢາງກັນຊຶມ. ຄລິບກ່ອນທີ່ເຮົາລົງໄປຫັ້ນ ກໍເພິ່ນກໍລາດຢາງມາໄດ້ເຄິ່ງໝູ່ບ້ານເນາະ. ເພິ່ນລາດຢາງມາຢູ່ໃນສ່ວນຂອງນາຄູນເໜືອ ແຕ່ວ່ານາຄູນໃຕ້ນີ້ຍັງບໍ່ທັນໄດ້ຮອດ ພຽງອັດເບັດສະກອດ ແຕ່ວ່າມາໃນມື້ນີ້ເຫັນເພິ່ນສີດຢາງກັນຊຶມ ສຳລັບບ້ານນາຄູນນ້ອຍ ນີ້ຄືນາຄູນໃຕ້ນັ້ນເອງ. ດຽວເຮົາຈະນຳໄປເບິ່ງຈົນສຸດຈຸດທີ່ວ່າເພິ່ນສີດຢາງກັນຊຶມນີ້ແຫຼະ ອີກເທື່ອໜຶ່ງວ່າທີມງານເພິ່ນຈະມາລາດຢາງບໍ່ມື້ນີ້ນະ. ຖ້າຫາກວ່າເພິ່ນສີດຢາງກັນຊຶມແບບຊີ້ແລ້ວ ຄິດວ່າບໍ່ໜ້າຈະດົນເນາະ ເພາະວ່າຖ້າຫາກວ່າປະໄວ້ດົນນີ້ ຄັນຝົນຕົກມານີ້ ມັນອາດຈະມີຄວາມເສຍຫາຍຫັ້ນນະ. ເພິ່ນຄິດວ່າເພິ່ນໜ້າຈະຕ້ອງເລັ່ງມືທີ່ຈະມາໂຮຍຫີນເປັນຊັ້ນທຳອິດນະ ຊັ້ນທີໜຶ່ງ. ແຜນການຂອງເພິ່ນກໍເປັນທາງລາດຢາງສອງຊັ້ນຫັ້ນລະວ່າ ແຕ່ວ່າເພິ່ນຈະໂຮຍເປັນຊັ້ນທີໜຶ່ງກ່ອນ. ກໍຍັງສືບຕໍ່ໄປເລື້ອຍໆ ພີ່ນ້ອງເອີຍ ເລັ່ງລັດພັດທະນາ ສປປ ລາວ ຢູ່ໃນເຂດຊຸມຊົນຂອງໝູ່ບ້ານ ທາງລາດຢາງປະມານນີ້ກໍໂອເຄແລ້ວ ຄິດວ່າ ບໍ່ແມ່ນທາງໃຫຍ່ທາງຫຼວງຫັ້ນນະ ເປັນທາງພາຍໃນໝູ່ບ້ານນີ້ ໄດ້ທາງລາດຢາງປະມານນີ້ ຂ້າພະເຈົ້າກໍຄິດວ່າດີພໍແຮງແລ້ວເນາະ. ເຮັດຈັ່ງໃດກໍຢາກບໍ່ຢາກ ມັນກໍຍັງລົດ ແກ້ບັນຫາເລື່ອງຂີ້ຝຸ່ນປະມານຫັ້ນໄປ ແກ້ບັນຫາເລື່ອງຂີ້ຝຸ່ນຂີ້ໄງ່ຫັ້ນນະ. ໂອ້ ຄືວ່າເຫັນລົດດຳຈອດແບບໆຢູ່ເນາະ ຈຸດນັ້ນ. ກໍຈຸດນີ້ແຫຼະພີ່ນ້ອງ ມາເຖິງຈຸດນີ້ແຫຼະ ທີ່ວ່າເມື່ອກ່ອນ ຄລິບກ່ອນທີ່ວ່າເພິ່ນລາດຢາງມາເຖິງຈຸດນີ້ເນາະ ຈຸດທາງດ້ານໜ້ານີ້ແຫຼະ ກໍຈະເປັນອັນທາງລາດຢາງຊັ້ນເມື່ອກ່ອນຫັ້ນເດ້ ຈຸດດຳໆນີ້ແຫຼະ. ຫຼັງຈາກນີ້ຕໍ່ໄປນີ້ ສ່ວນນີ້ນີ້ເພິ່ນລາດຢາງມາແລ້ວ ຫວ່າງອາທິດທີ່ແລ້ວຫັ້ນເນາະ ຄລິບກ່ອນທີ່ຂ້າພະເຈົ້າລົງໄປຫັ້ນແຫຼະ. ດຽວມື້ນີ້ເຮົາຈະເບິ່ງຈຸດທີ່ວ່າເຮົາແລ່ນກາຍມາເມື່ອກີ້ຫັ້ນ ວ່າເພິ່ນຈະປູເປັນຊັ້ນທີສອງບໍ່ ຊັ້ນທຳອິດເພິ່ນຊິປູຕໍ່ຈາກຈຸດນັ້ນໄປເລີຍບໍ່ຫັ້ນນະ ອີກເທື່ອໜຶ່ງ. ມາແທ້ພີ່ນ້ອງເອີຍ ຕໍ່ຈາກໂຕນັ້ນເລີຍ. ເມື່ອກີ້ນີ້ພໍດີເຮົາມານັ່ງຖ້າເພິ່ນແປັບໜຶ່ງ ທີມງານເພິ່ນມາອີ່ຫຼີເດ້ ສີດຢາງມາແລ້ວ. ຊັ້ນທຳອິດພີ່ນ້ອງ ສຳລັບມື້ນີ້ນະ ເດ້ ສີດຢາງໄປແບບນີ້ເລີຍ ລົດຢາງມາຕ່ອຍເພິ່ນນະ. ເອີຍ ພໍດີເຮົາມາເຊົາເມື່ອຍຢູ່ນີ້ ແລ້ວກໍເພິ່ນພາກັນມາລົງ ພໍດີໄດ້ເບິ່ງກັບເພິ່ນເລີຍ. ດຽວໄປເບິ່ງກ່ອນຈຸດເລີ່ມຕົ້ນຂອງເພິ່ນ ສຳລັບເສັ້ນທາງບ້ານນາຄູນພີ່ນ້ອງ. ຈຸດນີ້ລະຫວ່າງນາຄູນເໜືອໄປຫານາຄູນໃຕ້ ຕໍ່ຈາກຄລິບກ່ອນ ເປັນທາງຊັ້ນທຳອິດ. ຫີນກ້ອນໃຫຍ່ເດ້ບາດນີ້ ຊັ້ນທຳອິດນີ້ນະ. ນີ້ ໄປແບບນິ້ມນວນເລີຍ ທີມງານແໜ້ນໜາ ອ້າຍນ້ອງຄືເກົ່າຄືເດີມ. ນີ້ທີມງານກໍໄລ່ກວດກາໄປນຳ ກວດກາຄວາມລະອຽດ ຄວາມຮຽບຮ້ອຍຫັ້ນລະວ່າ ອັນໃດມັນບໍ່ເຕັມກະເພິ່ນຈະແປງໄປນຳ ເອົາຄາດເອົາສ່ວນໄປນຳພີ່ນ້ອງ. ໂອ້ ນີ້ ດຽວເຮົາເບິ່ງອີກທີໜຶ່ງກ່ອນພີ່ນ້ອງເດ້ ຍ່າງກັບຄືນໄປເບິ່ງຈຸດທີ່ວ່າເພິ່ນ ຮອຍຕໍ່ເພິ່ນຫັ້ນກ່ອນແປັບໜຶ່ງ. ອັນນີ້ແມ່ນລົດດຳຫີນ ທີ່ວ່າລົດມາສຳຮອງເນາະ ສຳຮອງອີກ ຖ້າຫາກວ່າໝົດຄັນນັ້ນລະ ຄັນນີ້ກໍຈະຕໍ່ເນື່ອງກັນເລີຍຫັ້ນນະ. ທີມງານເພິ່ນນີ້ສຸດຍອດບໍ່? ຖອຍແບບຍາວໆເລີຍ ໂຊເຟີເຮົາເດ້ ຕາມຫຼັງກັນໄປ ທາງລາດຢາງ. ນີ້ເຮົາມາເບິ່ງຈຸດເກົ່າ ທີ່ວ່າຄລິບກ່ອນນີ້ເພິ່ນລາດຮອດຈຸດນີ້ນີ້ເນາະ. ເດ້ ຕໍ່ຈາກໂຕເກົ່ານີ້ເລີຍ ຄິດວ່ານາຄູນຄືກັນ ນາຄູນເໜືອຈຸດນີ້ນະ. ຫຼັງຈາກນັ້ນເພິ່ນກໍຈະຕໍ່ໄປທາງນີ້ກໍແມ່ນເຂດນາຄູນໃຕ້ ເພິ່ນກໍຈະລາດສອງເລນ ສອງຟາກຂ້າງເລີຍນະ. ເຕັມທັງສອງເລນເລີຍ ຊ້າຍຂວາເລີຍຫັ້ນນະ. ພໍດີເພິ່ນກຳລັງເລີ່ມມາລົງເລນທຳອິດພໍດີ. ຂ້າພະເຈົ້າກໍໄດ້ຍິນຂ່າວມາກ່ອນແລ້ວວ່າເພິ່ນຊິລາດ ກໍເລີຍມາຖ້າເພິ່ນ. ໂອ້ ໄຄແນ່ເນາະ ໄຄແນ່ກວ່າຂີ້ຝຸ່ນເນາະ. ເຖິງຈະໄດ້ບໍ່ໄດ້ທາງເບຕົງ ໄດ້ທາງລາດຢາງແບບຊີ້ກໍດີເນາະ. ອັນນີ້ຂຶ້ນຢູ່ກັບອັນນາຄູນໃດນີ້ ນາຄູນເໜືອບໍ່? ແມ່ນລະ ນາຄູນເໜືອຢູ່ເນາະ. ນາຄູນໃຕ້ໄປອີກໜ້ອຍໜຶ່ງເນາະ. ໂອ້ ແຍກໄປທາງນັ້ນ ຖ້າເປັນນາຄູນໃຕ້. ແລ້ວນາຄູນນ້ອຍເດ ນາຄູນນ້ອຍກໍຕໍ່ໄປພຸ້ນອີກຫວາ? ດຽວກັນນີ້ແຫຼະ ອັນດຽວກັນ ເຂົາເອີ້ນລວມໆກັນບໍ່? ນາຄູນນ້ອຍ ແຕ່ວ່າເປັນ ເປັນບ້ານນາຄູນນ້ອຍ. ແລ້ວບັດນີ້ເພິ່ນມາແຍກນາຄູນເໜືອ ນາຄູນໃຕ້. ເພາະວ່າມັນກະ ມັນຫຼາຍແມ່ນບໍ່? ກໍເລີຍແຍກເປັນໃຕ້ເປັນເໜືອເນາະ. ສະຫຼຸບແລ້ວກະນາຄູນນ້ອຍຄືເກົ່າແມ່ນບໍ່? ແຕ່ກ່ອນເພິ່ນມາແຍກບ້ານເດ້. ບ້ານເໜືອບ້ານໃຕ້ ບ້ານເໜືອບ້ານໃຕ້ ນາຄູນໃຕ້. ບັດດຽວນີ້ເອົາຂອງໝູ່ເຂົ້າມາບ່ອນດຽວແລ້ວ. ນີ້ແຫຼະ ແຕ່ນາຄູນແລ້ວກໍແລ້ວ. ເອົາ ຄັນເກົ່າຄັນເດີມນີ້ແຫຼະ ສຳລັບລົດໂລ ລົດບົດ ລົດບົດກໍເລີຍຢຽບໄປເລີຍ. ປະມານນີ້ແຫຼະ ຢຽບໄປຈົນບໍ່ໄດ້ພັກບໍ່ໄດ້ຜ່ອນນະ ສຳລັບລົດໂລ ລົດອັດນີ້ນະພີ່ນ້ອງ. ກັບໄປກັບມາຢູ່ຫັ້ນແຫຼະ ໃຫ້ມັນແໜ້ນເດ້ ໃສ່ຕີນຢາງລົງ. ຝີມືເລີຍ ຢ້ຽມເລີຍ ເລັ່ງລັດພັດທະນາພີ່ນ້ອງເອີຍ. ສປປ ລາວ ເຂດບ້ານນາຄູນ ເຂດບ້ານນາຄູນນ້ອຍ. ໂອ້ ດີໃຈນຳເພິ່ນອີກເທື່ອໜຶ່ງພີ່ນ້ອງ. ກະຄືເວົ້າຫັ້ນແຫຼະ ກໍຍັງດີກວ່າທາງຂີ້ຝຸ່ນ. ເຖິງຊິບໍ່ໄດ້ທາງເບຕົງ ໄດ້ທາງລາດຢາງແບບຊີ້ກໍດີ. ເພາະວ່າຫຼາຍບ້ານຜ່ານມາເພິ່ນກໍຫຼາຍປີຢູ່ຫັ້ນນະ ກຸ້ມດົນຂອງເພິ່ນຢູ່ ເພາະວ່າມັນເປັນເສັ້ນທາງພາຍໃນໝູ່ບ້ານ. ແລ່ນນຳອີກເທື່ອໜຶ່ງກ່ອນພີ່ນ້ອງ ຍ່າງນຳເພິ່ນບໍ່ໄຫວ ແດດຮ້ອນໂພດເວີຍ. ລໍໃຫ້ເພິ່ນໄປ ແລ້ວກະເຮົາກໍຈັ່ງໃຫ້ໄປໃກ້ໆກ່ອນ ແລ້ວຈັ່ງແລ່ນຕາມຫຼັງເບິ່ງວ່າເພິ່ນຈະໄປຮອດຈຸດໃດຂອງບ້ານນາຄູນຫັ້ນນະ ອີກເທື່ອໜຶ່ງກ່ອນ. ຕອນນີ້ແລ່ນຕາມຫຼັງລົດໂລນີ້ກ່ອນ. ລົດດຳນີ້ກໍມາຈອດລອຍແລ້ວມັ້ງ ລົດດຳກັບລົດດຳທີມນີ້ແຫຼະວ່າ ທີມງານດຽວແຫຼະ ເພິ່ນຕ້ອງໄປແກ່ຫີນມາ ເພື່ອຕຽມທີ່ຈະມາລຸມວຽກຊ່ອຍກັນນີ້ແຫຼະ. ໂອ້ ສະແດງວ່າໄປໄກເຕີບແລ້ວເດນີ້. ແລ່ນຕາມຫຼັງລົດໂລໃນຕຳນານນີ້ ໄປ ໃສລະ ພຸ້ນ ເຫັນແຕ່ຄົນໄວໆ. ເປັນຊັ້ນທຳອິດພີ່ນ້ອງ. ຄັນຕາມທີ່ຖາມຫົວໜ້າທີມເພິ່ນວ່າ ຫີນກ້ອນໃຫຍ່ສ່ຳນີ້ນີ້ເປັນຫີນເບີ 13 ຫີນເບີ 13 ເພິ່ນວ່າ. ຫຼັງຈາກນັ້ນລະກະເພິ່ນຈະປ່ອຍຖິ້ມໄວ້ປະມານວ່າບໍ່ໜ້າຈະເກີນເດືອນ ປະມານ 1 ເດືອນລະພີ່ນ້ອງ ລະເພິ່ນຈະມາເຮັດເປັນຊັ້ນທີສອງອີກ ເປັນລາຍການຕໍ່ໄປເນາະ. ປ່ອຍໃຫ້ມັນແໜ້ນ ໃຫ້ລົດຢຽບໄປຢຽບມາໃຫ້ມັນແໜ້ນມັນແກ່ນ ລະເພິ່ນຈັ່ງຈະມາລາດໃນຊັ້ນທີສອງ. ໂອ້ ເປັນຈັ່ງໃດເນາະ ຄືວ່າຕິດຍາວແທ້ລະບາດນີ້. ສົງໄສຕິດລົດແດ່ ລະກະເພິ່ນຍັງສົງໄສຫີນຈະໝົດ. ໂອ້ ລົດດຳເຮົາຄັນຕໍ່ໜ້າ. ນຳໄປເບິ່ງອີກເທື່ອໜຶ່ງກ່ອນວ່າເພິ່ນຈະໄປຮອດຈຸດໃດເນາະ. ຈະເປັນສາມແຍກ ຈຸດສາມແຍກນີ້ມັ້ງ. ເສັ້ນທາງບ້ານນາຄູນນະພີ່ນ້ອງ ບາງຈຸດບາງໃນຮ່ອມເພິ່ນກໍປູເປຕົງໄປແລ້ວກໍມີເດ້. ສຳລັບທາງຮ່ອມນ້ອຍໆຫັ້ນນະ. ໂອ້ ຢ່າວ່າສຸດບ້ານເລີຍເດ້ນີ້ ມັນເປັນຈຸດສາມແຍກ ມີທົ່ງນາທາງໜ້າ. ເລັ່ງລັດພັດທະນາພີ່ນ້ອງ ເພິ່ນວ່າຢາກເລັ່ງ ຢ້ານຝົນຕົກ ເພາະວ່າໄຄແດ່ ແຕ່ວ່າຊ່ວງນີ້ມັນມີແດດຫຼາຍນະ ເພິ່ນກໍເລີຍເລັ່ງຈະເຮັດໃຫ້ມັນແລ້ວ. ຖ້າຝົນຕົກນີ້ມັນອາດຈະບໍ່ດີປານໃດ. ຊຶບ ຮຽບຮ້ອຍ. ດຽວເຮົາພາແລ່ນໄປເບິ່ງຈຸດສາມແຍກທາງດ້ານໜ້ານີ້ ເປັນຈຸດສາມແຍກ ບໍ່ແນ່ໃຈວ່າເພິ່ນຈະຕໍ່ໄປອີກບໍ່ນະ. ຖ້າວ່າຕໍ່ໄປແລ້ວ ເພິ່ນຈະຕໍ່ໄປທາງເສັ້ນນີ້ເນາະ ທີ່ວ່າອອກໄປເສັ້ນທາງທີ່ວ່າໄປຫາປ້ອມຕຳຫຼວດ ຫຼືວ່າອອກໄປທາງເສັ້ນທາງງ່ອນ ສຳລັບຈຸດນີ້ເນາະ. ແຕ່ໃນງວດນີ້ນີ້ ເພິ່ນຈະມາຮອດສະເພາະຈຸດນີ້ເນາະ ເປັນສາມແຍກ. ເຮັດກັບອາກາດຮ້ອນພີ່ນ້ອງເອີຍ ທີມງານກະຕ້ອງຂໍຢຸດກິນນ້ຳໄປນຳວ່າຊັ້ນເດ້. ໂອ້ ບໍ່ໄຫວ ມາເຖິງຈຸດສາມແຍກນີ້ນະ. ຫຼັງຈາກນີ້ເພິ່ນກໍຈະກັບຄືນໄປເຮັດອີກເປັນເລນໜຶ່ງເນາະ ເລນເບື້ອງຂວາບາດນີ້ ເລນຊ້າຍເລນຂວາ ໃຫ້ມັນເຕັມສອງຟາກຂ້າງຫັ້ນນະ. ເພາະວ່າມື້ນີ້ຄິດວ່າໜ້າຈະມາຈຸດຢຸດຢູ່ທີ່ສາມແຍກຈຸດນີ້ເນາະ ແຜນການຂອງເພິ່ນ. ນາຍວິຊາການກໍຂຶ້ນໄປຕວດສອບວ່າໝົດຫຼາຍໝົດໜ້ອຍສ່ຳໃດ. ເອົາສາຍອັນນັ້ນແທກ ຕວດຕາວ່າຢາງໜ້ອຍຢາງຫຼາຍ ພໍຈະໄດ້ເຮັດຕື່ມ ຈະໄດ້ສັ່ງລົດມາເພີ່ມອີກປະມານນັ້ນ. ອັນນີ້ກໍແມ່ນຈຸດທີ່ວ່າບ່ອນໃດມັນບໍ່ຫຼາຍ ບໍ່ອີ່ມຫັ້ນນະ ເພິ່ນກໍຈະໃສ່ກະບົວ ເພື່ອໄປຫວດຈຸດທີ່ວ່າມັນບໍ່ເຕັມ ເພື່ອໃຫ້ມັນມີຄຸນນະພາບໄດ້ດີຫັ້ນລະຫວາ ໃຫ້ມັນມີເນື້ອຢາງຫຼາຍໆ ປະມານນັ້ນນະ. ພໍດີມັນມີຈັງຫວະຂັດຂ້ອງ ອັນຢາງລົງບໍ່ເຕັມໜ້າທາງ ໃສ່ບົວຢາຍຕື່ມອີກ ປະມານນັ້ນເລີຍ ເອົາແບບນີ້ເລີຍແຫຼະ ນີ້ ແບບລູກທຸ່ງລູກທຸ່ງເລີຍ. ສຸດຍອດບໍ່? ຫຼັງຈາກນັ້ນກໍມາຢາຍຫີນມາຕື່ມຊ້ຳ ສະເພາະຈຸດເພິ່ນຢາຍຢາງໄວ້ຫັ້ນ. ຊຶບ ເອົາຈັ່ງໃດບາດນີ້? ພໍແຕ່ສ່ຳນັ້ນມັ້ງ. ຫີນເພິ່ນຢາກເຫຼືອໜ້ອຍບາດໃດເນາະ ຍົກດຳຂຶ້ນຕື່ມອີກ. ປາກົດວ່າຢາງເບິດວ່າຊັ້ນເດີພີ່ນ້ອງ, ຢາງມາຕອຍເບິດ ເພິ່ນກໍເລີຍຍຸຕິກ່ອນ ໄດ້ແຕ່ເລນດຽວສຳລັບມື້ນີ້ນະ, ຈະເປັນມື້ໜ້າ ເພາະວ່າພໍດີລາດໄປລາດມາຢາງເບິດແດ່ ແລ້ວກໍຫີນກັນໜ້ອຍ ກໍເລີຍຍຸຕິກ່ອນສຳລັບມື້ນີ້. ດຽວເອົາໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງ. ດຽວເຮົາຈະມາເບິ່ງໃນຄລິບຖັດໄປ ໃນມື້ໜ້າ ມື້ອື່ນ ທີ່ວ່າເພິ່ນຈະລາດຢາງອີກເປັນຊັ້ນທີສອງເລີຍນະ. ຄັນມາມື້ອື່ນນີ້ຈະເປັນຊັ້ນທີສອງ ເອົາຢາງມາເພີ່ມອີກ ແລ້ວກໍເປັນຊັ້ນທີສອງ. ດຽວເຮົາຈະເອົາບັນຍາກາດລາດຢາງໃນຊັ້ນທີສອງໃຫ້ເບິ່ງອີກທີໜຶ່ງ ສຳລັບວິດີໂອຖັດໄປພີ່ນ້ອງເອີຍ. ສຳລັບຄລິບນີ້ກໍຂໍຂອບໃຈ FC ທຸກທ່ານໃນການຕິດຕາມ ແລະ ຮັບຊົມ. ໄວ້ເຈີກັນໃນຄລິບຕໍ່ໄປອີກທີໜຶ່ງພີ່ນ້ອງ. ສຳລັບຄລິບນີ້ຂອບໃຈ ສະບາຍດີ.